ນີ້ດອກກະຈຽວທີ່ເຮົາໄດ້ມາທຸກຄົນ. ເຊຟກຸ້ງ ຊອຍຜັກຫອມກໍລືມໄປ ມືບໍ່ໄດ້ລ້າງຊ້ຳ. ໂອ້ຍ ຈົກດາກກໍກິນນະ ຄົນມັນຢາກ ຄືຊິນົວເດ້ແນວນີ້. ມັນຍາວ ແລ່ນໃນທ້ອງມັນຍາວໆເລີຍ. ທັກທາຍສະບາຍດີ FC ເບິດສູ່ຜູ້ສູ່ຄົນເນາະ. ສະບາຍດີຕອນແລງໆທຸກຄົນ. ຄືມື້ນີ້ເຮົາກໍຢູ່ປ່ານີ້ກໍເປັນມື້ທີສາມນະທຸກຄົນ. ຄືເຮົາມານີ້ກໍໄດ້ສອງຄືນແລ້ວເນາະ. ເຮົານອນສອງຄືນ ແລ້ວກໍມື້ນີ້ເປັນມື້ທີສາມ. ຄືມື້ແລກຫັ້ນເຮົາຂຶ້ນມາກໍຄ່ຳນະທຸກຄົນ ເພື່ອຮອດກໍຍັງບໍ່ທັນໄດ້ມີແນວຢູ່ແນວກິນປານໃດເນາະ. ແຕ່ເບິ່ງມື້ວານນີ້ເຮົາອອກໄປຂົ້ວນະ ກັບພານໃຫຍ່ ຄືເຮົາມາກັນສອງຄົນ ກັບນ້ອງໝາເຮົາປະມານເຈັດໂຕທຸກຄົນ. ເຮົາກໍໝານແມງກາກຫົກແຕ້ມເຕັມໆນະທຸກຄົນ ມີແຕ່ແຕ້ມໃຫຍ່ໆເນາະ. ແຕ່ບາງສ່ວນຫຼາຍກໍມັນກໍຊິຕາຍທຸກຄົນເອີຍ ໜ້າເສຍດາຍ. ເຮົາໄດ້ໂຕໃດກໍຄືບໍ່ລົ້ມນະ ໄດ້ອັນເປັນອັນດຽວວານນີ້ທຸກຄົນ. ແຕ່ວ່າມື້ນີ້ນີ້ເຮົາຂົ້ວແມງກາກມາແຕ່ຖ້ຳຜີຫຼອກທຸກຄົນ ເພາະວ່າຄືນນີ້ເຮົາພັກຢູ່ຖ້ຳຜີຫຼອກເນາະ. ເພື່ອມາຮອດຖຽງນານ້ອຍເຮົານີ້ ເຮົາກໍໝານແມງກາກສອງແຕ້ມນະທຸກຄົນ ຄືໄດ້ສອງໂຕເນາະ ແຕ່ວ່າມັນກໍລົ້ມເບິດນະ ໂຕໃດກໍດີ. ແຕ່ວ່າມື້ນີ້ບ່າວກຸ້ງບໍ່ໄດ້ອອກໄປລັດແດງນະທຸກຄົນ ມີແຕ່ວ່າພານໃຫຍ່ອອກໄປຜູ້ດຽວເນາະ. ເພາະວ່າບ່າວກຸ້ງນີ້ຄາເຝົ້າຮ້ານ ຫຼືວ່າຫິ້ງຮ້ານນ້ອຍເຮົານີ້ແຫຼະ ຢ່າງແມງກົງແມງກາກເນາະ ທີ່ເຮົາໝານກັບພານໃຫຍ່ມານະທຸກຄົນ. ແຕ່ວ່າເບິ່ງແດງນີ້ກະພານມອງກໍມາໄດ໋ທຸກຄົນ ກັບພານເດືອນເນາະ ຄືພານໃໝ່ຂອງເຮົາ ເພິ່ນມາແລ້ວກໍເພິ່ນອອກໄປລັດແດງເລີຍນະ ພານມອງ. ມື້ແລງພຸ້ນແຫຼະ ດຽວເພິ່ນຊິກັບມາອີກທີໜຶ່ງເນາະ ຕອນມືດພຸ້ນ. ແຕ່ເຮົາກໍຄືເວົ້າແຫຼະ ຄາເຝົ້າແມງກົງແມງກາກ ບໍ່ໄດ້ໄປນຳໝູ່ ຫາຢູ່ຫາກິນ ກໍມີແຕ່ວ່າຢູ່ຖຽງ ຫຼືວ່າຢູ່ນີ້ແຫຼະ ຄອຍຊຸມຟືນຊຸມໄຟ ຄອຍໜຶ້ງເຂົ້າຕັກນ້ຳອີ່ຫຍັງນີ້ແຫຼະທຸກຄົນເອີຍ ຢູ່ທັບເນາະ ຖ້າທີມງານເນາະ. ນີ້ແມງກາກເຮົາກະຍ່າງນີ້ກະຫຼາຍໂຕນະທຸກຄົນ ນີ້ ນີ້ແມງກາກເຮົາກະດີ ຫຼາຍແຕ້ມເຕີບທຸກຄົນ ໜຶ່ງ ສອງ ສາມ ສີ່ ຄືສີ່ໂຕນະ. ສຳລັບເຮົາໝານວານນີ້ນະ ມັນລົ້ມເນາະ ຄືນ້ອງໝາເຮົາເອົາກັບດິນ. ມື້ນີ້ກະນີ້ອີກໂຕໜຶ່ງທຸກຄົນ ນີ້ ຢາກຢູ່ລຸ່ມນີ້ ເປັນຫ້າໂຕນະ. ແຕ່ວ່າໂຕທີຫົກນີ້ ເຮົາແກງກິນເນາະ ເບິ່ງເພນກັບພານໃຫຍ່ ເພາະວ່າມື້ນີ້ເຮົາໝານສອງໂຕ ເຮົາແກງກິນໂຕໜຶ່ງ ກະຍັງໂຕໜຶ່ງທຸກຄົນນີ້. ຖືວ່າມື້ເຮົາມາຖ້ຽວນີ້ກະຖືວ່າໝານຈັດໜັກຈັດເຕັມຄືເກົ່າທຸກຄົນ. ມີແຕ່ລໍລຸ້ນນຳທີມງານເຮົາອີກເນາະ ເພາະວ່າເພິ່ນໄປລັດແດງນະ ຄືພານມອງກັບພານໃຫຍ່ກັບພານເດືອນ ເພິ່ນບໍ່ທັນມາທຸກຄົນ. ໂອ້ ພານປ່າກໍມາບໍ່ນີ້? ມາແລ້ວ. ໂອ້ ຂຶ້ນມາເຫິງປານໃດລະ? ມາ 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 ມາ. ສະບາຍດີພານ. ເອີ ສະບາຍດີ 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 FC ທຸກຄົນ. ກຳລັງຂຶ້ນມາບໍ່ນີ້? ແມ່ນ ກຳລັງຮອດ. ໂອ້ ມາຮອດຈັກໂມງ? ເດ້ ກຳລັງຮອດ ມາກະລ່ວງມາຖຽງນານ້ອຍ. ໂອ້ ຈະມາຈັກຄົນ? ຫ້າ. ໂອ້ ທີມງານຫ້າຄົນເນາະ. ແມ່ນ. ຢູ່ຖຽງພຸ້ນ ເຂົາຖ້າຢູ່ພຸ້ນບໍ່? ແມ່ນ ເຂົາຖ້າຢູ່ພຸ້ນ ເພາະວ່າຂ້ອຍມາເບິ່ງວ່າທີມງານເຮົາມາບໍ່ຫັ້ນນະ. ໂອ້ ຖ້າວ່າໃຜມາກໍພໍຊິໄດ້ເອີ້ນກັນ ເວລາເຮົາໂຊກໝານ. ເອີໆ ກຳລັງມາຮອດເນາະ. ແມ່ນ ຮອດດຽວນີ້. ເອີ ກິນເຂົ້າກິນນ້ຳແລ້ວບໍ່ລະ? ໂອ້ ກິນກໍບໍ່ທັນກິນແລ້ວ ກຳລັງຮອດດຽວນີ້ ຜູ້ໃດຊິໄປກິນນຳໝູ່. ໂອ້ ເອີໆ ຂ້ອຍມີແນວກິນຢູ່ ດຽວຈະເອົາແກງແດນມາຝາກທີມງານເດີ ເພາະວ່າຂ້ອຍແກງກິນກັບພານໃຫຍ່ມັນຫຼາຍຢູ່ ເຮົາກິນບໍ່ທັນເບິດດອກ. ໂອ້ຍ ຄັນວ່ານັ້ນນະ ແຮງດີເລີຍ. ເອີ ແບ່ງເອົາເມືອກິນ ນີ້. ໂອເຄ ໂອເຄ. ນີ້ມາເບິ່ງ ມາເບິ່ງ ນີ້ແກງແດນນີ້. ເອີໆ ພໍຊິໄດ້ສູ່ທີມງານກິນ. ນີ້ ຜູ້ ໂອ້ ຍັງຫຼາຍຢູ່ ຍັງຫຼາຍຢູ່ ຜູ້ ຜູ້ ເອົາ ພໍດີແຫຼະ ຊ່ຳນີ້ກໍພໍດີເຕັມອີ່ມ. ແມ່ນ. ເອີ ຕັກເອົາເດີ ຕັກເອົາເດີ ບໍ່ຕ້ອງເກງໃຈເຮົາ. ໂອເຄ. ເຮົາກໍທີມດຽວກັນຄືເກົ່າ ແຕ່ວ່າມີຖຽງສອງຖຽງ ເຮົາກໍແຍກກັນຢູ່ ແລ້ວກໍນ້ອງໝາເຮົາຫຼາຍໂຕ. ແມ່ນ. ຢ້ານມັນກັດກັນເດ້ ເພາະວ່າຊ່ວງນີ້ເຮົາຂົ້ວແດນເນາະ. ແມ່ນ. ເອີ ເຮົາຖືນ້ອງໝາມາຕະຫຼອດ. ພານປ່າກໍມາທຸກຄົນ. ໂອ້ ພໍດີທີມງານນີ້ຫຼາຍຄົນນະ ເພາະວ່າເພິ່ນມານີ້ກໍຫ້າຄົນເນາະ. ຄືໝູ່ເຮົານີ້ ເຮົາມາສອງຄົນກັບພານໃຫຍ່ ແລ້ວກໍພານມອງຕາມມາກັບພານເດືອນອີກສອງ ເປັນສີ່ ເຮົາສີ່ ໝູ່ເພິ່ນຫ້າ ລວມກັນນີ້ເປັນເກົ້າຄົນນະທຸກຄົນ. ຖືວ່າເປັນທີມງານໃຫຍ່ເດ້ ຄັນໂຊກໝານຫຍັງກະ ເຮົາໄດ້ມາລວມຕົວກັນຄືເກົ່າ ກິນນຳກັນຄືເກົ່າທຸກຄົນ. ກໍວ່າເຮົາໝານສັດໃຫຍ່ ຫຼືວ່າໝານເນື້ອໝານຫຍັງກັນເນາະ ເພາະວ່າກໍຄືເວົ້າແຫຼະ ທີມງານດຽວກັນ ບ້ານດຽວກັນ ມີແຕ່ພີ່ແຕ່ນ້ອງກັນທຸກຄົນ ບໍ່ໄດ້ມີຄົນອື່ນຄົນໄກດອກ. ກໍມາຫາກິນຫາຢາກນຳປ່ານຳດົງນີ້ກະຮ່ວມທາງກັນກະແມ່ນ ເຖິງວ່າບໍ່ຮ່ວມກະ ຄັນໂຊກໝານ ຄັນເຫັນຄັນພໍ້ກັນກະໄດ້ແບ່ງກັນກິນຄືເກົ່າໄດ໋ທຸກຄົນ. ເພາະວ່າມັນເປັນປະເພນີກະວ່າແມ່ນເນາະ ແລ້ວກະເວົ້າເລື່ອງຄວາມເຊື່ອ ຄວາມໂຊກຄວາມໝານເຮົານີ້ແຫຼະ ເຮົາບໍ່ຂີ້ຖີ່ແນວກິນກະຄື ເຮົາກະອາດຊິໝານມື້ໜ້າທຸກຄົນເອີຍ. ນີ້ກະຊິແບ່ງແກງແດນໃຫ້ເພິ່ນ ເອົາເມືອຝາກທີມງານເພິ່ນເນາະ ວ່າເພິ່ນຂຶ້ນມາໃໝ່ນະ ເພິ່ນບໍ່ທັນໄດ້ກິນເຂົ້າກິນນ້ຳ. ເຮົາກະລໍພານໃຫຍ່ຄືເກົ່າພຸ້ນແຫຼະ ລໍທີມງານເຮົາຈົນຄ່ຳພຸ້ນນະ ເພາະວ່າເພິ່ນມາເນາະ ເທື່ອເດິກພຸ້ນນະທຸກຄົນເອີຍ. ໄປເບິ່ງນີ້ ຕອນນີ້ກໍຖືວ່າຄ່ຳແຮງນະທຸກຄົນ. ໂອ້ ເລີ່ມມືດຄັກແລ້ວເນາະ. ທີມງານເຮົາກໍບໍ່ທັນມານະ ຄືຜູ້ເພິ່ນໄປຫັ້ນເນາະ. ແຕ່ວ່າວຽກງານເຮົາຢູ່ທັບກໍຖືວ່າແລ້ວໄປລະດັບໜຶ່ງນະທຸກຄົນເອີຍ ຄືເຫັນນີ້ເນາະ. ຍັງແຕ່ຄັນພວກເພິ່ນມາກໍຊິໜຶ້ງເຂົ້ານະ ຄັນເຂົ້າບໍ່ພໍກິນເນາະ ເພາະວ່າເຂົ້າເຢັນເຮົາກໍຍັງຢູ່ທຸກຄົນ. ໂອ້ ມາແລ້ວບໍ່ພານເດືອນ? ມາແລ້ວ ມາແລ້ວ. ໂອ້ ໝານບໍ່ຫະ? ໂອ້ ແຕ້ມໜຶ່ງ ແຕ້ມຫຶກຂະໜາດເນາະ. ຫຶກເຕີບເດ້. ນ້ອງໝາບໍ່ໄດ້ເດີ ຈັ່ງໃດ? ບັກຫຼ້າຍ. ໂອ້ ມັນໄດ້ຂຶ້ນຕົ້ນໄມ້ບໍ່? ໂອ້ ໄລ່ຂຶ້ນຕົ້ນໄມ້ ແລ້ວຄອງເອົາແມ່ນບໍ່? ໂອ້ ໃຫຍ່ເນາະ. ໃຫຍ່ເຕີບຢູ່. ແມ່ ພານມອງໄປຈັ່ງໃດຊະ ພານມອງ? ພານມອງເພິ່ນບອກໃຫ້ຂ້ອຍກັບມາກ່ອນ ເພິ່ນວ່າ. ໂອ້ ເພິ່ນຊິໄປເບິ່ງບັກຂີ້ຄ້ານເພິ່ນ. ໂອ້ ເພິ່ນໄປຢາມບັກຂີ້ຄ້ານເພິ່ນກ່ອນບໍ່? ເພິ່ນໃຫ້ເຈົ້າມາຖ້າຢູ່ທັບກ່ອນ. ແມ່ນ. ນີ້ ໂອ້ ໃຫຍ່ນະທຸກຄົນ ໂລກວ່າໄດ້ເນາະ ໂລ 4 ໂລ 5 ພຸ້ນບໍ່ຈັກ. ອໍ ໂທ້ ນີ້ນາຍພານໃໝ່ເຮົາມາກໍໝານໂລດທຸກຄົນ. ຖືວ່ານີ້ກໍໝານສົມຄວນເດ້ ໝານແມງກາກນີ້ ເພາະວ່າຫາຍາກເດ້ແມງອັນນີ້ເນາະ. ຄັນບໍ່ສ່ຳໜຶ່ງເຮົາບໍ່ໄດ້ມັນນະ. ໂອ້ ຄືມັນອອກແຕ່ຊ່ວງດຽວນີ້ເນາະ ຊ່ວງເດືອນ 6 ເບິດລະດູການແລ້ວກໍບໍ່ໄດ້ກິນໄດ໋ທຸກຄົນ ເວົ້າຄວາມຊື່ເນາະ ສຳລັບແມງກາກ. ນີ້ແມງກາກທີ່ພານເດືອນເພິ່ນໝານມາເບິ່ງຫັ້ນນະທຸກຄົນ. ໂອ້ ໃຫຍ່ເນາະ ໂອ້ ຄືເຮົາເວົ້ານີ້ ປະມານໂລເຄິ່ງໂລກວ່າໄດ້ນະ ຫຶກສົມຄວນທຸກຄົນ. ນີ້ເພິ່ນມາລອບຄ່ຳນະ ພວກກໍມາຮອດເບິ່ງຫັ້ນ ແລ້ວກໍໄປລັດແລງເດີ ໄປຢາມບັກຂີ້ຄ້ານກັບພານມອງ ເພິ່ນກໍໝານແຕ້ມໜຶ່ງຈົບເຈືອທຸກຄົນ. ຄືໝາກລາຍເຮົາແຫຼະ ໝາກລາຍທີ່ຢູ່ໃນທີມເຮົານີ້ແຫຼະ ມັນໄປນຳເນາະ ເພາະວ່າພານມອງເອົາໄປ ມັນໄລ່ຂຶ້ນຕົ້ນໄມ້ນະ ພວກເພິ່ນຂຶ້ນຄອງເອົາ. ນີ້ໂຕທີສອງນີ້ຄືແມງກາກທີ່ເຮົາໝານແຕ່ວານນີ້ພຸ້ນແຫຼະທຸກຄົນ. ເຮົາໝານຫົກແຕ້ມແດ່ເນາະ ທີ່ວ່າມັນລົ້ມໝົດຫ້າແຕ້ມ ເຫຼືອແຕ້ມດຽວ ນີ້ເປັນແຕ້ມທີຫົກ. ນີ້ຖືວ່າໃຫຍ່ພໍໆກັນທຸກຄົນ ໄຊດຽວກັນນະ ກໍວ່າໄດ້ ປະມານໂລເຄິ່ງ ຫຼື ໂລກວ່າໆຄືກັນນີ້. ສະແດງວ່າໂຕເປັນນີ້ກໍຍັງສອງໂຕທຸກຄົນບາດນີ້. ບາງເທື່ອມື້ອື່ນເຮົາອອກຄົວອີກນະ ເພາະວ່າຄືເວົ້າແຫຼະ ຫຼັກໆມາຍາມນີ້ກໍມີແຕ່ຄົວແມງກາກແຫຼະທຸກຄົນ ແນວອື່ນກໍຫາຍາກເນາະ. ມີແຕ່ແມງກາກຍາມນີ້ມັນລົງນະ ກໍພໍໄດ້ຄົວ ເຮົາມີນ້ອງໝາ ເວົ້າງ່າຍວ່າເຮົາມີໝາໝານ ກໍພໍໄດ້ພາໝາເລາະ ກໍພໍໄດ້ຢູ່ໄດ້ກິນທຸກຄົນນີ້. ໂອ້ ພານມອງກໍມາລະ ຈັ່ງໃດໄປລັດແລງ? ບໍ່ພໍ້ຫຍັງ ບໍ່ພໍ້ຫຍັງເດີບໍ່ທາງນັ້ນ? ໂອ້ ພໍ້ແຕ່ກົບນັ້ນແຫຼະ ພໍ້ແຕ່ກົບ ກໍເລີຍຊ່ອຍກົບຕົກໂບກ. ແຕ່ວ່າພານເດືອນເອົາແມງກາກມາ ເຈົ້າບໍ່ຂຶ້ນຄອງ ນ້ອງໝາບໍ່ໄດ້ຫະ? ໂອ້ ບັກອາລັດບໍ່ ໝາເຈົ້າໂຕນັ້ນ? ໂອ້ ໝາກລາຍ. ໂອ້ ໝາກລາຍບໍ່ໄດ້. ແມ່ນ. ຂ້ອຍໄດ້ຍິນສຽງກະບັງບາດໜຶ່ງ ຄິດວ່າຂອງເຈົ້າ ບໍ່ແມ່ນເນາະ. ໂອ້ ເຈົ້າວ່າຂອງພານໃຫຍ່ ຫຼືວ່າຂອງທີມງານອື່ນ? ຂ້ອຍວ່າພານໃຫຍ່. ຂ້ອຍກໍຄິດວ່າ ເພາະວ່າທັງຜູ້ເອົາລາວຕໍ່ກັບເຫີບຫັ້ນແຫຼະ ດັງບັກແຮງໆມັນໄດ໋ ເພາະວ່າເພິ່ນໄປລັດແລງທາງນັ້ນ. ເອົ້າ ກໍຖືວ່າບໍ່ໝານຫຍັງ ກໍໄດ້ອາໂຈະມາອັນໜຶ່ງບໍ່? ພໍດີກິນແລງ. ພານມອງກໍມາແລ້ວນະທຸກຄົນ ຄືເພິ່ນກໍບໍ່ໄດ້ໝານຫຍັງເນາະ ຄືເພິ່ນໝານແມງກາກອັນດຽວພຸ້ນແຫຼະ ແຕ່ພ້ອມພານເດືອນ ແຕ່ເພິ່ນກໍໄດ້ກົບມາໂຕໜຶ່ງ. ມີແຕ່ວ່າໝູ່ເຮົາຊິປົນກົບກິນນະບາດນີ້ ເພາະວ່າລໍຖ້າພານໃຫຍ່ກໍຄືວ່າເພິ່ນບໍ່ທັນມາເນາະ. ບໍ່ແນ່ນະ ບາງເທື່ອຢ້ານບືນເຊົ້າພຸ້ນ ຫຼືວ່າຕອນເດິກພຸ້ນແຫຼະ ເພາະວ່າເພິ່ນວ່າບາງເທື່ອເພິ່ນຊິໄປລັກທາງໝາກດັງນ້ຳນະ ລັດແລງນະ ກໍໄປລັກທາງໝາກດັງນ້ຳເລີຍເນາະ ເທື່ອເພິ່ນໂຊກເພິ່ນໝານ. ແຕ່ວ່າກົບນີ້ກະພານເດືອນເພິ່ນຊິຈັດການເອງນະ ເພິ່ນຊິປົນເນາະ ວ່າເພິ່ນກະມາໃໝ່ແດ່ນະ ເພິ່ນເປັນນາຍພານໃໝ່ ເພິ່ນກະເລີຍຢາກແຕ່ງຢູ່ຄົວກິນ. ມີແຕ່ວ່າຖ້າກິນປົນນຳເພິ່ນທຸກຄົນບາດນີ້. ມາທຸກຄົນກິນເຂົ້ານຳກັນ ໄດ້ເວລາກິນເຂົ້າແລ້ວ ຄືວ່າແຫຼະ ປົນກົບພານເດືອນເພິ່ນເຮັດເນາະ. ລອງຊີມເບິ່ງ. ເພິ່ນວ່າລອງສີມືເພິ່ນເບິ່ງນະ ເພິ່ນວ່າເພິ່ນຢາກຫັ້ນແຫຼະ ໂຊສີມືກໍວ່າແມ່ນເນາະ ນາຍພານໃໝ່ເຮົາ. ເອົາ ໄປເຮັດກະແຊບຄືເກົ່າເລີຍທຸກຄົນ ວ່າມີແຕ່ທີມງານດຽວກັນເບິດນະ. ນີ້ປົນກົບເພິ່ນ ໂອ້ ໜ້າກິນຂະໜາດເລີຍທຸກຄົນ. ໂອ້ ຄືຊິເຂັ້ມຂຸ້ນຄັກເນາະ ນີ້ ມັນນະກົບນີ້ກະນີ້ ນີ້ ແລ້ວກະຊິມີລວກຜັກໜາມນຳນີ້ ຜັກໜາມພານແນມເຮົາເກັບມາເນາະ ນີ້ ຄືພານມອງຫັ້ນແຫຼະ ແຕ່ເຮົາໃສ່ສາຍາເພິ່ນພານແນມນະ ເອີ້ນແນວໃດກໍໄດ້ ທີມງານດຽວກັນຄືເກົ່າ. ຊິລົງກ່ອນ ນ້ອງໝາ. ເປັນຈັ່ງໃດ ຄັກຢູ່ບໍ່ເວີຍ? ຄັກໆ. ໂອ້ ເປັນຈັ່ງໃດຜັກໜາມແຊບບໍ່? ເສຍດາຍແຕ່ມັນບໍ່ຫຼາຍເນາະ ມັນໜ້ອຍເນາະ. ເອົາ ກິນເຂົ້າທຸກຄົນບັດນີ້. ຄັກເດີ ຜັກນະ ຄັກ ຫອມດີຂະໜາດ. ຫອມບໍ່? ຫອມເຢັນ. ເຮົາກໍບໍ່ທັນເຄີຍລອງນະ ເບິ່ງ ຊິລອງເບິ່ງ. ກິ່ນຫອມຢູ່ຄັກ ແປກໆເນາະ ເບິ່ງ. ກ້ອຍກຸ້ງແຮງຄັກ. ແມ່ນແຫຼະ. ຫອມຄັກເນາະ. ໂຕນີ້ຄັກກວ່າ. ຈົກເຂົ້າເລີຍ. ເຫຼືອງໆເນາະ. ມາທອງເຫຼືອງບໍ່ນີ້ ຍັງບໍ່ເກີບ. ມາທອງເຫຼືອງ. ຢາກເຂົ້າຄັກໆ ກືນນີ້ເກືອກໂລດ. ເຕັມຕອງ. ຈະໄດ້ມື້ແລງໄປເລາະໄຕ່ຕາບໍ່? ແມ່ນ. ໂອ້ ເຮັດຈັ່ງໃດໄດ້ຢາກໄປນຳເດ້. ໄປກະບໍ່ມີຄົນຢູ່ນຳນ້ອງໝາກະວ່າແມ່ນອີກ. ແມ່ນແຫຼະ. ບັດນີ້ຂອງໃນຮ້ານອີກ ໂອ້. ພໍດີນ້ອງໝາສັດລ້ຽງບໍ່? ເອົາ ຟັງເບິ່ງຮະ ສອງ ສີ່ ຫົກ ແປດ ເກົ້າ ຫັ້ນເດ້ ຄົບແລ້ວເກົ້າໂຕ. ເອີຍ ອາລັດ ດຽວກ່ອນ. ເອົາ ໃຈເຢັນໆ ສູໃຈເຢັນໆ ໄດ້ກິນຄູ່ໂຕ. ເອົາ ໃຊ່ແຫຼະ. ໝໍນີ້ໝໍຫຍັງລະນີ້? ເອົາມາ ຊິເອົາໃຫ້ມັນ ອາລັດບໍ່? ເອົາ ເອົາ ໝໍນີ້ຢ້ານໝູ່ເດ້ນີ້ ໝໍນ້ອຍກວ່າໝູ່. ໄປ ເບິດແລ້ວເດ້. ຜູ້ໝໍນັ້ນໄດ້ກິນແລ້ວບໍ່ ໝາກໝີດຳຫະ? ໄດ້ກິນເບິດແລ້ວ. ໃຫ້ແລ້ວບໍ່ ອີຫຸ້ຍນີ້? ອີຫຸ້ຍກໍໃຫ້ແລ້ວ. ເອົາມາພີ້ມາ ອີຫຸ້ຍ ເອົາມາພີ້. ເອົາໃຫ້ອີຫຸ້ຍ ອີຕົນມັນ ເອົາຫຸ້ຍເອົາລະ ນີ້ ນີ້ ເອົາ ກິນໂຕ. ໄປເບິດ ເບິດ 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 ເບິດ. ຜູ້ສາວຜູ້ດຽວເດ້ນີ້ ໃນທີມງານ ໂອ້ຍ ນີ້ເດ້ ເຈັດແປດໂຕນີ້. ກິນເຂົ້າກິນນ້ຳແລ້ວ ເຮົາກໍວ່າຊິອອກໄປໄຕ່ຕານະທຸກຄົນ ເພາະວ່າມັນນີ້ມັນກໍເດິກແລ້ວເນາະ ແຕ່ວ່າກໍໄປບໍ່ໄດ້ນະ ເພາະວ່າຄາເຝົ້ານ້ອງໝາທຸກຄົນ ຄືໝາພານມອງມາເພີ່ມອີກສອງໂຕເນາະ ເພາະວ່າໝາເຮົາກັບພານໃຫຍ່ນີ້ກໍເຈັດໂຕ ລວມກັນເປັນເກົ້າໂຕພຸ້ນທຸກຄົນ ນ້ອງໝານີ້ ເພາະວ່າກາງຄືນນີ້ເອົາໝາໄປມັນອັນຕະລາຍທຸກຄົນ ເພາະວ່າເຮົາກໍບໍ່ເຫັນ ຫຼືວ່າບໍ່ຮູ້ຫຍັງຫຼາຍຢ່າງເນາະ ກາງຄ່ຳກາງຄືນ ຫຼືວ່າໄປພໍ້ໝ່ອງບອງເບີນີ້ກໍຍາກນະກາງຄືນທຸກຄົນ. ເຮົາອາດຊິບໍ່ມີໂອກາດໄດ້ທັບມັນກໍວ່າໄດ້ເນາະ ນ້ອງໝາເຮົາໄປກວນ ຫຼືວ່ານ້ອງໝາເຮົາແລ່ນຕາມທາງ ຫຼືວ່າຕາມປ່ານີ້ ມັນຮູ້ລະຫັດນ້ອງໝາເຮົາ ມັນໄປກ່ອນນະທຸກຄົນ ເປັນປະເພດພວກເນື້ອພວກສັດໃຫຍ່ເນາະ. ແລ້ວກໍອີກຢ່າງໜຶ່ງກໍຄາເຝົ້າຮ້ານນ້ອຍຄືເກົ່າທຸກຄົນ ເພາະວ່າຮ້ານທີ່ເຮົາຍ່າງແມງກາງຫັ້ນແຫຼະເນາະ ຄືເຮົາໝານມາປະມານຫ້າຫົກໂຕຫັ້ນແຫຼະ ເຮົາຍ່າງໄວ້ກໍສີ່ໂຕທຸກຄົນ ຫ້າເຖິງໂຕເຮົາໄດ້ມື້ນີ້ນະ ເພາະວ່າວານນີ້ຍ່າງສີ່ເນາະ. ເອົ້າ ມີແຕ່ວ່າລໍລຸ້ນນຳທີມງານມື້ເຊົ້າພຸ້ນທຸກຄົນ ໃຈມັນກໍຢາກໄປຢູ່ເນາະ ແຕ່ວ່າກໍຄືເວົ້າແຫຼະ ມັນຕ້ອງມີຜູ້ຢູ່ທັບທຸກຄົນ ຕ້ອງມີຜູ້ໃດຜູ້ໜຶ່ງເນາະ ຄືພານໃຫຍ່ກໍບໍ່ທັນໄດ້ມານະ ເພິ່ນໄປແຕ່ເວັນ ແຕ່ຖ້າວ່າພໍ່ໃຫຍ່ຈ່ອຍຄັນລາວຂຶ້ນມາ ກໍຍັງຊິໂຊກດີທຸກຄົນ ເພາະໃຫ້ລາວໄດ້ຢູ່ທັບເນາະ ຫັ້ນແຫຼະ ລາວຢູ່ທັບຄອຍຊຸມຟືນຊຸມໄຟ ຫຼືວ່າເຮັດວຽກໃນທັບນີ້ແຫຼະທຸກຄົນ ເຮົາກໍຍັງພໍມີໂອກາດໄດ້ໄປຄົວ ຫຼືວ່າໄປໄຕ່ຕາເນາະ. ທີ່ຈິງພໍ່ໃຫຍ່ຈ່ອຍກໍມາປ່າຄືກັນເດ້ຊຸດນີ້ທຸກຄົນ ແຕ່ເພິ່ນບໍ່ໄດ້ມາພ້ອມໝູ່ເຮົາເນາະ ເພິ່ນມາອີກທາງໜຶ່ງນະ ຄືເພິ່ນໄປກັບທີມງານເກົ່າເພິ່ນ ທີມງານບ້ານໜອງແຕ້ທຸກຄົນ ຂຶ້ນມື້ດຽວກັນ ຄືສອງມື້ທີ່ແລ້ວເນາະ ຄືເຮົາກໍໄດ້ໄປສົ່ງເພິ່ນນະ ເພາະວ່າທີແລກເພິ່ນວ່າເພິ່ນຊິຍ່າງໄປ ຍ່າງໄປຫາເຂົາເຈົ້າພຸ້ນແຫຼະເນາະ ແຕ່ວ່າໄປກໍໄປທ່ຽງເພນນະ ເພິ່ນໄປຫະ ຂຶ້ນໄປຂຶ້ນມາກໍຄິດອີ່ຕົນແລ້ວເນາະ ເຮົາກໍເລີຍເອົາລົດຈັກໄປສົ່ງລາວ ເພາະວ່າບ້ານທີ່ລາວຊິໄປສູ່ເຂົາເຈົ້າຂຶ້ນພູນະ ໄກນະທຸກຄົນ ຈາກບ້ານເຮົາຢູ່ເນາະ ປະມານ 3-4 ກິໂລແມັດໄດ້ພຸ້ນນະທຸກຄົນ ຄວາມໄກເນາະ. ເຮົາກໍເລີຍວ່າ ເອົ້າ ອີ່ຕົນລາວແດ່ກໍວ່າແມ່ນ ແລ້ວກໍອາສາໄປສົ່ງລາວແຫຼະ ລາວກໍເຖົ້າກໍໂອ ແລ້ວກໍບໍ່ແມ່ນຄົນອື່ນຄົນໄກ ກໍຊິວ່າທີມງານດຽວກັນກໍແມ່ນ ແຕ່ວ່າລາວກໍເປັນຜູ້ອາວຸໂສຄົນໜຶ່ງນະ ສຳລັບໃນທີມເຮົາເນາະ ຖືວ່າໝູ່ເຮົາກໍຖືວ່າເປັນຜູ້ໜຸ່ມຜູ້ນ້ອຍກໍນັບໜ້າຖືຕາ ມີລາວກໍມີຄວາມສຸກກໍມ່ວນນະ ບາງຄັ້ງເດີນປ່າກໍທຸກຄົນຄືເຫັນແຫຼະເນາະ ຄັນບໍ່ມີລາວນີ້ກໍຂາດໆເຂີນໆເຫງົານະ ແລ້ວວ່າວຽກຜູ້ຢູ່ທັບນີ້ກໍບໍ່ມີຄົນເຮັດກໍວ່າແມ່ນເນາະ ຖ້າຂາດລາວ. ເອົ້າ ລາວວ່າອີກປະມານຖ້ຽວສອງຖ້ຽວ ບາງເທື່ອລາວໄດ້ມານຳກັນ ແຕ່ຖ້ຽວໜ້າພຸ້ນແຫຼະ ລາວໄດ້ມານຳກັນ ຈັ່ງຊິໄດ້ຮ່ວມທາງກັນອີກທີໜຶ່ງ. ເອົ້າ ເຮົາກໍຊິຂໍຕົວພັກຜ່ອນກ່ອນ ມື້ເຊົ້າພຸ້ນແຫຼະທຸກຄົນ ຈັ່ງວ່າກັນໃໝ່ເດີ ຫຼືວ່າລໍຖ້າທີມງານເຮົາມາ ບໍ່ແນ່ບາງເທື່ອເພິ່ນມາມື້ແລງກໍມີ ຫຼືວ່າມື້ເຊົ້າພຸ້ນແຫຼະ ຈັ່ງວ່າກັນໃໝ່ທຸກຄົນ. ສະບາຍດີຍາມເຊົ້າອີກເທື່ອໜຶ່ງທຸກຄົນ ແຈ້ງຫູແຈ້ງຕາເຊົ້າວັນໃໝ່ແລ້ວເນາະ ຄືທີມງານເຮົາກະບໍ່ທັນມານະ ຄືພານໃຫຍ່ນີ້ເພິ່ນໄປແຕ່ວານນີ້ຍັງບໍ່ທັນມາທຸກຄົນ ມີແຕ່ວ່າພານມອງກັບພານເດືອນເພິ່ນມາແຕ່ຄືນນີ້ເນາະ ແຕ່ເພິ່ນກໍບໍ່ທັນໝານຫຍັງນະ ແຕ່ວ່າພານມອງເພິ່ນກໍອອກໄປລັດເຊົ້າອີກທີໜຶ່ງເນາະ ມີແຕ່ເຮົາກັບພານເດືອນຢູ່ທັບທຸກຄົນ ຢູ່ສອງຄົນເນາະ ແຕ່ວ່າກໍມອບໜ້າທີ່ໃຫ້ເພິ່ນ ເພິ່ນອັນນັ້ນເບິ່ງໄຟໝໍ້ເຂົ້າ ເບິ່ງເຂົ້າເບິ່ງນ້ຳເນາະ ສ່ວນເຮົາຫັ້ນຊິອອກໄປຫາຜັກຫາໜໍ່ຫັ້ນແຫຼະ ຫາຜັກຫາໝີ່ມາຕົ້ມມາລວກສູ່ທີມງານກິນເນາະ ບາງເທື່ອມື້ເຮົາກັບບ້ານນະ ກັບພານໃຫຍ່ມື້ນີ້ວ່າຊິກັບບ້ານ ແຕ່ ຕ່ວ່າທີມງານກໍມາເພີ່ມອີກສາມຄົນທຸກຄົນ ເພິ່ນມາແຕ່ເຊົ້າພຸ້ນເນາະ. ໂອ້ ໝໍເກີບກໍຢາກໄປລະ ຫາເປັນຫາວນຳໝໍນີ້ ໝໍພວກກໍຂຶ້ນມາເນາະ ໝໍບໍ່ໄດ້ມາເຫິງນະ. ນີ້ທີມງານເຮົາມາເພີ່ມກະ ໂອ້ ກຳລັງມາບໍ່ ພານເຜິ້ງ? ແມ່ນ. ໂອ້ ມາຈັກຄົນ? ສາມ ສາມຄົນ ມາແຕ່ວານນີ້ພຸ້ນ. ແມ່ນ. ເປັນຈັ່ງໃດ ຫົວກໍມາຮອດ? ພາເພິ່ນຫຼົງທາງ. ໂອ້ຍ ບໍ່ໄດ້ມາເພິ່ນຫຼົງທາງເລີຍ. ຄືຈັ່ງວ່າຊຽນເກົ່າ ຈະມາຫຼົງຕອກຫຼົງທາງ. ມາຊ່ວງນີ້ຫົນທາງປ່ຽນໝົດປະເທດນີ້ ໂອ້ ມີແຕ່ທາງລົດ. ນີ້ພານເຜິ້ງເພິ່ນກໍມາທຸກຄົນ ທີມງານດຽວກັນຫັ້ນແຫຼະ ກະເວົ້າງ່າຍໆ ເພິ່ນກໍເປັນລູກຫົວໜ້າໃຫຍ່ໄດ໋ນີ້ກໍດີເນາະ ເປັນນ້ອງພານໃຫຍ່ຫັ້ນແຫຼະ. ແມ່ນ. ຝາກຊ່ອງເພິ່ນແດ່ເດີທຸກຄົນ ຝາກຕິດຕາມ ກົດໄລກົດແຊເພິ່ນແດ່. ຊ່ອງຊື່ຈັ່ງໃດນະ ຊ່ອງເຈົ້າ? ບ່າວເຂັນຄົນຫາກິນ. ໂອ້ ຊ່ອງເພິ່ນບ່າວເຂັນຄົນຫາກິນ. ເອົ້າ ເຈົ້າກໍຊິມາຂົ້ວແມງກອກແມງກາຄືກັນຕະຫວາ? ແມ່ນ. ບໍ່ແນ່ເດ້ ບາງເທື່ອຂ້ອຍລົງມື້ນີ້ກັບພານໃຫຍ່ ເຈົ້າຢູ່ຕໍ່ເນາະ ເພາະວ່າຂ້ອຍມາສາມຄືນນະ. ເອົາໆ ຊິເອົານ້ອງໝາໄວ້ຕໍ່ເລີຍ. ຈະເອົານ້ອງໝາ. ຄືວ່າຂົ້ວກະ ຄັນຝົນຕົກກະພໍໄດ້ກິນຢູ່ດອກ. ວານນີ້ຂ້ອຍກໍໄດ້ສອງແຕ້ມວານນີ້. ແຕ່ມື້ກ່ອນຂ້ອຍໄດ້ຫົກພຸ້ນເດ້ ມື້ກ່ອນສອງຄົນ. ໂອ້ ສ່ວນໃຫຍ່ມີແຕ່ມັນຕາຍແຫຼະ ມາເອົາກັບດິນ. ໄດ້ການ ອຸ້ຍ ໂອ້ຍ ໝໍນີ້ກໍຢາກໄປແລ້ວບໍ່ ຫຼືວ່າມັນຍັງເມື່ອຍຢູ່? ເອົ້າ ມອບໜ້າທີ່ເຈົ້າເບິ່ງເດີ ໝໍ້ເຂົ້າໝໍ້ແກງ ຍາກດອກ. ໂອເຄ ໂອເຄ. ໃຫ້ພານໃໝ່ ຫຼືພານເດືອນເພິ່ນເບິ່ງເນາະ ເພາະວ່າວຽກເຮົາມັນບໍ່ມີຫຍັງດອກ ມີແຕ່ໜຶ້ງເຂົ້າ ລໍຖ້າທີມງານບັດນີ້. ນັ້ນແຫຼະ ເຮົາກໍຊິໄປຫາຜັກມາຫາໝີ່ມາ ພໍໄດ້ຕົ້ມໄດ້ລວກກິນ. ນີ້ ຜັກທີ່ເຮົາວ່າຊິມາຫາຜັກ ຄືໂຕນີ້ນະທຸກຄົນ ນີ້. ອໍ ງາມດີ ດອກກະຈຽວຂາວທຸກຄົນ. ອໍ ໂຄດໜ້າກິນເລີຍ. ນີ້ແຫຼະ ມາຊິຫາໂຕນີ້ແຫຼະ ໄປຕົ້ມສູ່ທີມງານກິນກໍວ່າແມ່ນ ແລ້ວກໍຄັນມັນຫຼາຍເຮົາຊິເອົາລົງກັບບ້ານນຳນະ ເພາະວ່າທາງບ້ານເພິ່ນກໍຢາກນະ ເພິ່ນມັກກິນເນາະ ເພາະວ່າຢູ່ບ້ານເຮົາມັນບໍ່ມີນະທຸກຄົນ ມັນມີແຕ່ຢູ່ເທິງພູນະ ສຳລັບແຖວເຂດບ້ານເຮົານີ້ ຄັນຢາກກິນພວກນີ້ແມ່ນຕ້ອງຂຶ້ນມາເທິງພູ ຈັ່ງໄດ້ກິນນະ ຈັ່ງມີ ແລ້ວກະບໍ່ແມ່ນວ່າມາພູແລ້ວຊິໄດ້ໂລດ ພໍໂລດໃດ ມັນກະມີເປັນບາງຈຸດ ເປັນບາງເຂດບາງພື້ນທີ່ເນາະ ບາງບ່ອນກະບໍ່ມີ ຖ້າວ່າມີກະແມ່ນຕ້ອງຢູ່ສູງໆແດ່ ຄືໄກນະ ຍ່າງເພື່ອຊິມາຮອດ ເພື່ອຊິໄດ້ດອກກະຈຽວເນາະ. ນີ້ ນີ້ ຍ່າງຈົນເມື່ອຍທຸກຄົນ ເພື່ອຊິພໍ້ດອກທີສອງເນາະ. ໂອ້ ເພາະວ່າຊ່ວງນີ້ມັນກໍບໍ່ຄ່ອຍອອກທຸກຄົນ ມັນເບິດງວດມັນເນາະ ຄືງວດບາງຢ່າງນີ້ອອກດີຂະໜາດນະ ຄືທີມງານເຮົາຂຶ້ນມາ ຄືພານທ່ຽງກໍຂຶ້ນມາເນາະ ຊ່ວງນັ້ນ ໂອ້ ຊ່ວງນັ້ນຝົນຕົກ ອອກດີຂະໜາດ ບາງເພິ່ນວ່າເອົາເປັນກະສອບກໍໄດ້ນະ ແລ້ວມັນກໍເບິດຊຸດມັນລະນີ້ ຊຸດໃໝ່ກຳລັງຊິເກີດ ແຕ່ວ່າມັນກໍບໍ່ຄ່ອຍເກີດນະ ເພາະວ່າຝົນບໍ່ຕົກທຸກຄົນ. ນີ້ ຂອງສ່ວນນັ້ນຝົນມັນແຮງເນາະ ນີ້ຝົນມັນກໍບໍ່ຄ່ອຍຕົກ ມັນກໍບໍ່ຄ່ອຍເກີດນະ. ນີ້ກຳລັງພໍດອກທີສອງນີ້ ເລາະຮອບເບິດທີບທຸກຄົນເອີຍ ຖືວ່າກໍບໍ່ຄ່ອຍມີເນາະ ມີກໍມີໜ້ອຍດຽວນະ ໄດ້ໜ້ອຍດຽວໜຶ່ງ. ເອົ້າ ໜ້ອຍດຽວກໍຢ່າມັນ ໄຄກວ່າບໍ່ໄດ້ເນາະ. ນີ້ດອກກະຈຽວທີ່ເຮົາໄດ້ມາທຸກຄົນ ກໍຊິບໍ່ຫຼາຍປານໃດ ປະມານນີ້ເນາະ. ນີ້ມີແຕ່ດອກນ້ອຍໆຂາວໆນັ້ນ ສ່ວນຫຼາຍມັນຊິມີແຕ່ເປັນຍອດແບບນີ້ ດອກບໍ່ທັນມີເນາະ. ນີ້ຍອດນີ້ຫຼາຍທຸກຄົນ ເພາະວ່າຊ່ວງນີ້ມັນແຫ້ງແລ້ງຄືເວົ້ານະ ຝົນບໍ່ຕົກເນາະ ຝົນບໍ່ຕົກມັນກະບໍ່ຄ່ອຍເກີດ. ບໍ່ໄດ້ ຖ້າຝົນຕົກອີກຊຸດໃໝ່ພຸ້ນ ຊິເກີດດີຢູ່ ເພາະວ່າຕົ້ນມັນຫຼາຍຢູ່ນີ້ ພວກຍອດພວກຕົ້ນມັນນີ້ຫຼາຍນະທຸກຄົນ. ນີ້ດອກມັນເຮົາກໍໄດ້ປະມານນີ້ ບໍ່ເກີນ 10 ດອກນະ ດອກມັນນີ້. ດອກກະຈຽວກໍໄດ້ໜ້ອຍດຽວທຸກຄົນ ມາຫາຜັກໜາມເພີ່ມ ພໍໄດ້ຕື່ມກັນ. ຜັກໜາມກໍບໍ່ຄ່ອຍມີດອກ ຄືເວົ້າແຫຼະ ໝູ່ເຮົາຂຶ້ນມາຍາມໃດກໍກິນແຕ່ໃນນີ້ເນາະ ມັນບໍ່ຄ່ອຍຫຼາຍນະ ມີກໍພໍໄດ້ກິນເລັກນ້ອຍ. ການເອົາຜັກໜາມນີ້ກະ ໂອ້ ສຽວແດ່ຈັກໜ້ອຍໜຶ່ງ ແລະແບກລະວັງນະທຸກຄົນ ແມ່ນຫຍັງດອກ ຢ້ານແມງແອວອ່ອນ. ນີ້ ມັນຫຼາຍແທ້ໃນນ້ຳນີ້ ພານໃຫຍ່ກໍມານະ. ເປັນຈັ່ງໃດຄືນນີ້ ຕັ້ງແຕ່ແດງວານນີ້ພຸ້ນ ຫິວຢູ່ຫິວນອນ ຄືນນີ້ໄປກໍພໍຢູ່. ໄດ້ທັບບໍ່ລະ? ຈົນໄດ້ທັບ. ໂອ້ ສຽງກະຫວັງເຈົ້າບໍ່ຫະ? ແມ່ນ. ເຈົ້າບໍ່ຄ່ອຍເວົ້າກັນຢູ່ກັບພານໝໍ້ ເຂົາວ່າແມ່ນ. ເປັນຈັ່ງໃດທັບແລ້ວບໍ່ຖືກບໍ່? ວ່າຊິເອົາໜັງກອບມາໃຫ້ເຈົ້າ. ມັນບໍ່ຖືກ ເພາະວ່າເຮົາທັບໄກ. ມັນຢູ່ໄກ. ຫຶກຢູ່ບໍ່? ໂອ້ຍ ລະດັບ 30 ກວ່າໂລແລ້ວ. ໂອ້ ໝາປ່າ. ໂອ້ ມັນອອກແຕ່ຖ້ຳລຽນກັນສະຫຼາຍຢູ່. ໝາປ່າບໍ່? ເອີ. ໂອ້ ກະຢ່າດອກ ສັນໝາປ່າ. ໄປພໍ້ຖ້ຳມັນ. ມັນຢູ່ເປັນໝູ່ບໍ່? ເອີ. ໂອ້ ບັກເວີກໍພໍ້ເຊົ້ານີ້. ໂອ້ ບໍ່. ມາແຕ່ນັ່ງຊົມວິວຢູ່ ມັນອອກປຸດນີ້ໃນພື້ນນີ້. ສ່ອງຫາບໍ່ເຫັນບັດນີ້ ມັນເປັນໜ້າຜາສູງນີ້. ການ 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 ໜ້າເສຍດາຍຄືນນີ້. ກັນກະຄັກແລ້ວເດ້ ມາປ່າກະຄັກໄດ໋. ໂອ້ ຈັກໄດ໋ ຂ້ອຍບໍ່ເຄີຍ ແມ່ນຢູ່ ຂ້ອຍກໍບໍ່ເຄີຍເຮັດພວກແນວນີ້. ເນື້ອມັນກະຢາກຄ້າຍອີເຫັນນັ້ນແຫຼະ. ໂອ້ ລົດຊາດເດີວ່າກິນນະ ຄ້າຍກັນ. ໂອ້ຍ ກິນແລ້ວກະຜ່ານເດືອນກະຜ່ານໝໍ້. ໂອ້ ຄັກແມ່ນບໍ່? ໂອ້ຍ ຄັກໄດ໋. ໜັງກອບສຸດຍອດ. ເອົາ ຖືວ່າບໍ່ໝານຫຍັງກະຢ່າມັນ. ເອົາຈັ່ງໃດຕໍ່ມື້ນີ້ເຮົາ? ໂອ້ຍ ອອກລ່າຄືເກົ່າຫັ້ນແຫຼະມື້ນີ້. ອວຍຢູ່ບໍ່ ຫຼືຈັ່ງໃດ? ໂອ້ຍ ພຸ້ນແຫຼະ ຊິບ່າຍໆພຸ້ນແຫຼະ. ຫາກອວຍບໍ່ມື້ນີ້ ຫຼືວ່າມື້ໃໝ່ ຫຼືຈັ່ງໃດ? ເບິ່ງຕາມສະຖານະການ. ຟັງເບິ່ງກ່ອນເນາະ. ແຕ່ວ່າກິນເຂົ້າແລ້ວນີ້ ມີແຕ່ວ່າອອກລ່າກ່ອນເນາະ. ແມ່ນ. ເອົາ ນີ້ດອກກະຈຽວທີ່ເຮົາໄດ້ມາ ບໍ່ຫຼວງບໍ່ຫຼາຍ ກໍພໍໄດ້ຢູ່ໄດ້ກິນຢູ່ເດ້ທຸກຄົນນີ້. ມີແຕ່ດອກອ່ອນງາມໆນັ້ນ ເພາະວ່າດອກໃຫຍ່ມັນບໍ່ມີດອກເນາະ ມັນກຳລັງເກີດນີ້ ເຮົາຂຸດເອົາໃນຂີ້ດິນນ້ຳກໍມີ. ແຕ່ວ່າໂຕນີ້ນີ້ກໍບໍ່ເຄີຍກິນຈັກເທື່ອນະ ຊິລອງເບິ່ງທຸກຄົນ ເພາະວ່າມັນຢາກເນາະ ດອກມັນບໍ່ຄ່ອຍມີ. ຍອດມັນນີ້ແຫຼະ ເຮົາຊິເອົາມາຕົ້ມລອງກິນເບິ່ງ ກໍຄືຊິແຊບຢູ່ດອກ ແນມເບິ່ງໜ້າຕາກໍຄືຊິເປັນຕາກິນ ເພາະວ່າດອກມັນຍັງແຊບນະ. ຍອດນີ້ກໍບະ ຄືຊິແຊບຄືກັນນີ້. ຮະ ຫາມເວີຍ. ໂອ້ຍ ພານໃຫຍ່ວ່າຢ້ານເບື່ອຊິໄດ້ຫາມ. ເອົາ ຫາມກໍຫາມແມ່ທັບໄຄຢູ່ດອກ ຫາມຫົວໜ້າເນາະ. ໃຫ້ລູກນ້ອງຫາມຫົວໜ້າຊະ ເຮົາເປັນແມ່ທັບ ເຮົາຊິໃຫ້ໝູ່ຫາມດອກຊະ. ເອົາ ບໍ່ເບື່ອດອກນາເວີຍ ພາລະດອກກະຈຽວ. ເອົາ ນີ້ລ້າງແລ້ວແຮງງາມທຸກຄົນ. ໂອ້ ແຮງເປັນຕາກິນ. ໂອ້ ສີສັນມັນສົດໃສສວຍງາມອັນນີ້ພຸ້ນ. ເອົາມັນໄປລົງໝໍ້ລະບັດນີ້. ນີ້ ເທລົງໄປເລີຍ. ຈຸກໆໆໆ ອຸຍຸມ. ມັນຈັ່ງອອກເຄັມໆໜ້ອຍໜຶ່ງເນາະ. ນີ້ ພັນທອງລາວເຮັດອັນນີ້ໄດ້ສູດລັບລາວ. ໂອ້ ສູດແນວນັ້ນຈັ່ງໃຫ້ໄດ້ຊັ້ນເນາະ. ໂອ້ ຄືວ່າຖອນແລ້ວ ຄັກໆໆໆ ມາກັບພານກຸ້ງນີ້ ເຮັດຢູ່ເຮັດກິນນີ້ ໂອ້ ສຸດຍອດເລີຍ. ບໍ່ຕ້ອງຫ່ວງນະ ເຂົາເວົ້າ ບໍ່ເລື່ອງກັບເຂົ້າກັບນ້ຳນີ້ບອກມາໂລດ. ເຮີ້ຍ ເດືອນ ເອົາໄວ້ນຳຂອງເຮົາຮະ ໃນຕົ້ນໄມ້ນະ. ຈະໄດ້ໄປລາດເຊົ້າ ໝານແຕ້ມໜຶ່ງ. ໂອ້ ໝານຫຍັງນະ? ໝານໄກ່. ໂອ້ ທີ່ເຈົ້າວ່າໄປຕໍ່ໄກ່ຫັ້ນບໍ່? ເອີ. ໂອ້ ໂຕນ້ອຍຫຼືໂຕໃຫຍ່ປານໃດນະ? ໂອ້ ໃຫຍ່ເຕີບແລ້ວ ເບິດແມ່. ໂອ້ ໄກ່ແມ່ເນາະ. ໄກ່ກະໄດ້. ໂທ້ ເຮີ້ຍ ອາລັນ ຖືວ່າມາກໍໝານໂດດເນາະ. ວານນີ້ກໍໝານແດ່ ມື້ນີ້ໝານໄກ່. ຕອນອອກໄປຄົວຊິໝານຫຍັງເດ? ໂອ້ຍ ໝານໝາກເວີ. ເອີຍ ໂຕນັ້ນແຫຼະມັນຄັກ. ນີ້ໄກ່ທີ່ພານໝ້ອງເພິ່ນໝານມາທຸກຄົນ ໄກ່ແມ່ນະ ຖືວ່າກໍເຕັມແມ່ເນາະ. ໂອ້ ພີ່ອັນນີ້ ທີແລກວ່າຊິແກງແດນກິນສູ່ທີມງານເນາະ ແຕ່ວ່າພານໝ້ອງມາເພິ່ນໝານໄກ່ ເຊັດໄກ່ນີ້ແຫຼະກິນທຸກຄົນ. ບາງເທື່ອກໍຊິຕົ້ມເອົາເນາະ ເພາະວ່າມັນກໍຊິງ່າຍແດ່ນະ ເຮົາຢູ່ກັນຫຼາຍຄົນ ຕົ້ມຫຼືແກງເອົານີ້ແຫຼະທຸກຄົນ. ລາບບໍ່? ໂອ້ ພານໃຫຍ່ບໍ່ຢາກລາບ ເອົ້າ ລາບກໍລາບ ຊິຈັດໃຫ້. ລວກດອກກະຈຽວຄັບ ເນາະ ກິນກັບລາບເນາະ. ເພິ່ນວ່າດອກກະຈຽວກໍລວກລະ. ເອົ້າ ຈະໄປລາບແລ້ວບັດນີ້ໄກ່ນີ້ ໄກ່ທີ່ພານໝ້ອງໝານມາ. ທີແລກເຮົາວ່າຊິຕົ້ມຫຼືຊິແກງເອົາເນາະ ແຕ່ວ່າພານໃຫຍ່ເພິ່ນວ່າຢາກລາບນະ. ເອົ້າ ເພິ່ນຢາກແນວໃດກໍຄືເວົ້ານະ ຂໍແຕ່ຂໍມາ ເມນູໃດເຮົາຈັດໃຫ້ໄດ້ເບິດ. ຊິລາບໄກ່ໃຫ້ພວກເພິ່ນກິນບາດນີ້. ນີ້ພີ້ນະທຸກຄົນ ໂຕໃຫຍ່ມັນ. ໄປກິນເນາະ. ບໍ່ເຫັນຊ້ຳນະ ເຫັນແຕ່ຫ້ອຍ. ນີ້ ໄກ່ປ່າທີ່ພານມອງໝານມາ ເຮົາຂົ້ວໄດ້ເອົາທຸກຄົນ. ໂອ້ ເບິ່ງຕີຊີ້ນມັນ ໂຄດໜ້າກິນແລ້ວນະນີ້. ຄືວ່າມັນສົດກໍວ່າແມ່ນເນາະ ແລ້ວກໍມັນເປັນຂອງປ່ານະ ຈັ່ງໃດກໍແມ່ນແຊບ. ຄັນວ່າເປັນປະເພດພວກຂອງປ່າ ເປັນປະເພດໄກ່ນີ້ແຮງນົວຄັກ ຊີ້ນເປັນໝ່ຳເປັນໝ່ຳທຸກຄົນ. ນີ້ຄືພາກສ່ວນໂຄງມັນເນາະ ຫຼືກະດູກມັນນີ້ ເຮົາພັກແລ້ວກໍຊິຕົ້ມນະທຸກຄົນ. ຕົ້ມແລ້ວກໍຊິມີລາບເນາະ ດຽວຕົວນີ້ປີ້ງລາບ ຕົວສ່ວນຊີ້ນອົກມັນ ຫຼືວ່າຊີ້ນຂານ່ອງມັນນີ້. ປີ້ງໄກ່ເຮົາກະໃກ້ຊິໄດ້ທີ່ທຸກຄົນນີ້ ຄືວ່ານີ້ຜີບດຽວເນາະ ກະຖືວ່າພໍຢູ່ໄດ້ກິນຢູ່ດອກ ກະມັນກະໂຕໃຫຍ່ບໍ່ໃຫຍ່ ກະຄືສ່ຳນີ້ແຫຼະໄກ່ປ່າ. ໂອ້ ໝໍ້ຕົ້ມກະພົດເດືອດໆ ເດີທຸກຄົນ. ນີ້ໄກ່ເຮົາ ທີ່ເຮົາສັບໄປເນາະ ເທລົງໄປ. ປີ້ງໄກ່ເຮົາກະສຸກໄດ້ທີ່ແລ້ວທຸກຄົນເອີຍ. ເຫຼືອງແອມແຕ້ມເລີຍນະທຸກຄົນ. ອໍ ໂທ້ ຕູ້ຈານມາເບິ່ງພານເດືອນ. ເອົາບາດນີ້ ເອົາອີ່ຫຼີແຫຼະ ຖ້າວ່າມັນບໍ່ມາກັບມັນຫັ້ນ ຊິແພງສ່ຳໃດມັນກໍບໍ່ຢາກດີເນາະ. ຂອງຂ້ອຍມີກ້ອນໜຶ່ງດີ ມັນດີກວ່າໂປຣໂມຊັນ. ນາຍມັນສະເໜືອນນະພະເນາະ. ເຊຟກຸ້ງ. ເອົາເຜັດບໍ່? ໂອ້ຍ ເອົາແຊບ ເອົາແຊບເນາະ. ເອົາ ພານກຸ້ງໄປເກັບ. ນີ້ໃສ່ຫຼາຍຫອມຫຼາຍນີ້ ເຂົ້າຂົ້ວເຮົາ ໜ້າເຈົ້າວ່າໜ້າຄອຍເດ້ ໃສ່ຫຼາຍແຊບຫຼາຍຕົວນີ້. ຫອມ ຫອມ ຫອມບໍ່ທັນຊອຍນະ. ໂອ້ ຊອຍຜັກຫອມກໍລືມໄປ ມືບໍ່ໄດ້ລ້າງຊ້ຳ. ໂອ້ ຈົກດາກກໍກິນນະ ຄົນມັນຢາກ ຄືຊິ ນົວເດ້ແນວນີ້. ມັນຈັ່ງນົວດີ. ບໍ່ເປັນຫຍັງດອກ ເອົາລ້າງໃສ່ຕາຕິ. ແນວໃດກໍແຊບຄືເກົ່າຫັ້ນແຫຼະ. ມັນບໍ່ຈັກ. ໂອ້ ແລ້ວເບິດລະບາດນີ້ ລາບໄກ່ເຮົາ. ໂອ້ ພໍດີເຕັມຈານບັກໃຫຍ່ເລີຍນະ. ຊິມກ່ອນ. ໂອ້ ໂຄດແຊບເລີຍ ນົວຂະໜາດ. ມາ ມາ ທີມງານເຮົາ ແລ້ວເບິດແລ້ວໄດ໋ນີ້ ຈັດແຈງກິນເຂົ້ານີ້. ມາ ມາ ທຸກຄົນ ກິນເຂົ້ານຳກັນບາດນີ້. ເມນູມື້ນີ້ແມ່ນລາບໄກ່ນະ ຄືເຮົາລົງມືເອງເນາະ. ສະເພາະໃນທີມນີ້ ຄັນວ່າທີມງານບໍ່ຫຼວງບໍ່ຫຼາຍນີ້ ເຮົາກໍມີໂອກາດໄດ້ເຮັດກິນນີ້ ກໍເຮົາກໍເປັນເຊຟອີກຄົນໜຶ່ງນະທຸກຄົນ. ເຊຟກຸ້ງ ເຊຟກຸ້ງເພິ່ນວ່າ. ນີ້ລາບໄກ່ ໂອ້ ໂຄດແຊບເລີຍນະ. ກໍຊິມີຕົ້ມນຳເນາະ ຕົ້ມພວກໂຄງມັນ ຫຼືວ່າກະດູກອີ່ຫຍັງມັນນີ້. ແຕ່ວ່າທີມງານເຮົາຫຼາຍຄົນເດ້ມື້ນີ້ພີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ທັງເຮົາ. ເພາະວ່າກໍມາເພີ່ມສາມເນາະ ເບິ່ງເຊົ້ານີ້ນະ ຄືພານເຜິ້ງກັບທີມງານເພິ່ນ. ແມ່ລູກຕັດໄປ. ເອົາ ລຸຍໆ ທີມງານ ກິນໃຫ້ມັນອີ່ມໄດ໋ບາດນີ້. ຫ້ວຍ ຜູ້ທັບໄດ້ນີ້ກິນໄດ້ຫຼາຍເດີ ມື້ນີ້ອອກລ່າໄດ໋ມື້ນີ້. ເອົາ ກິນໄດ້ນາຍພານໃໝ່ເຮົາ ເອົາເຕັມທີ່ໄດ໋ ເຕັມທີ່. ມື້ນີ້ເຮົາຊິຍ່າງເບິດມື້. ສູ້ໆ ລຸຍໆ ໄດ໋. ພານນ້ອງຕິ ຜູ້ໃດກິນຫົວເນາະ. ຜູ້ພວກກິນໄສ້ ຜູ້ບໍ່ໄດ້ກິນເບິດ ເພິ່ນເບິດໂຕ ກິນຢ່າງດຽວ. ປາໂຕ ເຈີລູກໂດດເຂົ້າໄປແລ້ວ ເປັນໃດ ມັນຍາວຫວາ? ແລ່ນໃນທ້ອງມັນຍາວໆເລີຍ. ຄັກແລ້ວເນາະ. ຄັກອີ່ຫຼີ ຄັກໄກ່ ຄັກແມ່ນບໍ່? ບໍ່ແມ່ນວ່າເປັນນຳໄກ່ໃດ ເປັນນຳຄົນເຮັດໃດ. ແມ່ນບໍ່? ກໍບອກແລ້ວ ໃຫ້ຂ້ອຍເຮັດໃຫ້ກິນ ເວົ້າເລື່ອງແນວແຊບໆ. ວາງບ່ວງບໍ່? ໂອເຄ ກາມມານະ ເອົາ. ໃສ່ຜັກໜາມ ເບິດແລ້ວເດ້. ໂອ້ ເບິ່ງ ຊິລອງເບິ່ງ ມັນເປັນຕາກິນຢູ່ບໍ່ ຕົ້ນດອກກະຈຽວ ໃບມັນ ຄັກຢູ່ຕິ. ຄັກຢູ່ເດ້. ແຈ່ວບໍ່ດອກມັນນີ້ ບໍ່ ມັນຕົ້ນສູງເນາະ ກໍມັນຍອດນ້ອຍໆ ຫັ້ນ. ຄັກ ດອກມັນບໍ່ຄັກປານໃດ. ເອົາມາລອງເບິ່ງຊື່ ບໍ່ໄດ້ເກັບຫຼາຍເນາະ. ມັນຖືກແດດຫຼາຍບໍ່? ຮາກມັນແຕກບໍ່? ມັນເລີຍຫ່ຽວ. ມັນຫ່ຽວ. ມັນບານແລ້ວມັນກໍຫ່ຽວຄືນ. ຄືກັນກັບເບັດບົດນັ້ນແຫຼະ. ບໍ່ຖືກຄົນກົດບ້ານຄືນນີ້ນະ. ບໍ່ທັນໂຕເຕັມໄວພັນ ແດດມາເຮັດກໍຫ່ຽວເຂົ້າເລີຍ ເປັນເຫັດກະດ້າງ. ມັນຫອມ ມັນອ່ອນເນາະ ມັນຫອມມາແທກແນ່ແກະ. ເຂົ້າເຮົາເບິດໂຕນີ້ບໍ່ ຫຼືຍັງ? ຍັງຕິ ເຂົ້າເຮົາມາພໍດີກໍສາມນີ້ຂຶ້ນ. ມາ ພາກັນອອກນ້ຳແລ້ວວະນີ້ ອີ່ມຢູ່ບໍ່ລະ? ອີ່ມແລ້ວຕິ. ເບິດສອງເມັດໄດ້ຫ້າໝາກ. ໂຕຜູ້ມັນເປັນໂຕຫຼ່ຽມເນາະ. ກິນເຂົ້າກິນນ້ຳແລ້ວ ທີມງານເຮົາກະຊິພາກັນອອກຂົ້ວແດນທຸກຄົນ ຄືຂົ້ວແມງກາຄືເກົ່າເນາະ. ພຸ້ນແຫຼະ ໄປຫາເລາະຂົ້ວແຖວພູມັນ ລົງໄປທາງພູເຫີບທຸກຄົນ. ແລ້ວກະຕອນຊ່ວງບ່າຍໆພຸ້ນແຫຼະເນາະ ຈັ່ງຊິອວຍກັບມາທັບອີກທີໜຶ່ງນະ ເພາະວ່າບໍ່ແນ່ນະ ບາງເທື່ອຄັນເຮົາມາ ຄັນບໍ່ຄ່ຳແຮງ ບາງເທື່ອຊິລົງກັບບ້ານກັບພານໃຫຍ່ຄືເວົ້າເນາະ. ເອົາ ແຕ່ວ່າສຳລັບຄລິບນີ້ເຮົາຊິປິດໄວ້ພຽງເທົ່ານີ້ທຸກຄົນເດີ ພໍ້ກັນໃໝ່ຄລິບໜ້າເນາະ. ແຕ່ວ່າກ່ອນອື່ນກໍຂໍຂອບອົກຂອບໃຈນຳພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ທີ່ເຂົ້າມາຕິດຕາມຮັບຊົມຄລິບຂອງເຮົາແຕ່ຕົ້ນຈົນຈົບເລີຍທຸກຄົນ. ເອົາ ສຸດທ້າຍທ້າຍສຸດກໍເຊັ່ນເກົ່າເຊັ່ນເຄີຍທຸກຄົນ ຝາກກົດໄລກົດແຊ ກົດຕິດຕາມຊ່ອງບ່າວກຸ້ງແດ່ນະທຸກຄົນ ເພື່ອເປັນກຳລັງໃຈໃຫ້ເຮົາເຮັດຄລິບໃໝ່ຕໍ່ໄປເນາະ.